ຂ້າພະເຈົ້າໄດ້ໄປຮັບລູກຊາຍຂ້າພະເຈົ້າ ໂຄເຊ ຂໍເປັນເພື່ອນເປັນສະຫາຍກັບຂ້າພະເຈົ້າ. ໃນເມື່ອເຂົາຂໍເປັນສະຫາຍນຳຂ້າພະເຈົ້າ ທຳອິດຂ້າພະເຈົ້າກໍໜັກໃຈ ຢ້ານມີການບິດຜິວ ທຳໃຫ້ເສຍໃຈກັນ. ແຕ່ໂຄເຊເຂົາເປັນຄົນດີ ເປັນຄົນມີຈິດໃຈກວ້າງຂວາງ. ຂ້າພະເຈົ້າເລີຍຮັບປາກເປັນສະຫາຍກັບເຂົາ. ຂ້າພະເຈົ້າຮັບລູກຊາຍຂອງຂ້າພະເຈົ້າ ຊື່ນາຄາມາ ໃຫຍ່ກ້າຂຶ້ນມາແລ້ວ ຂ້າພະເຈົ້າມອບໝາຍໃຫ້ໄປຫຼິ້ນນ້ຳແຂ່ງເອົານ້ຳຟ້ານ້ຳຝົນ ຄຽງບ່າຄຽງໄຫຼ່ກັບນາຄີຜູ້ເປັນແມ່ເຂົາ ທ່ານຜູ້ມີອາຍຸທັງຫຼາຍ ຈົ່ງຮັບຟັງຂ້າພະເຈົ້າຊິໄດ້ເລົ່າຕໍ່ໄປ. ຫຼັງຈາກນັ້ນຕໍ່ມາ ໃນອະດີດຕະການຜ່ານມາ 15,600 ຂ້າພະເຈົ້າໄດ້ຮັບສານຈາກພະອິນທາທິລາດເຈົ້າ ໃຫ້ຂ້າພະເຈົ້າຂຶ້ນໄປປະຊຸມຢູ່ດາວະດຶງ ຟ້າວິມານແມ່ນແດນຕ່າງໆ. ໄດ້ຂຶ້ນໄປແດນເທບຟ້າ ກາຍາກວ້າງແປດພາຍ. ຂ້າພະເຈົ້າໄດ້ໄປສົນທະນາປາໄສ ພະອິນທາເຈັດພະອົງໄດ້ເຂົ້າມາປະຊຸມກັນວ່າ ຊິສົ່ງພະອິນທາອົງໜຶ່ງລົງມາປົກຄອງແດນຊົມພູ ເພາະວ່າຂັ້ນຕໍ່ໄປແດນຊົມພູນີ້ ຊິມີຄົນຄົດກົງ ໂລບຫຼົງໃນກິເລດຕັນຫາ ຂ້າຟັນລັນແທງ ແຍ່ງຊິງເປັນໃຫຍ່ ບໍ່ມີໃຈເປັນທຳ. ແລ້ວພະອິນທາອົງນັ້ນຄືເປັນອົງທີເຈັດ ທ່ານເທວະມິມິດໂທ ຊິໄດ້ສະເດັດລົງມາປົກຄອງແດນຊົມພູ. ແລ້ວຈຸດປະສົງຂອງທ່ານພະອິນທາເທວະມິມິດໂທນັ້ນ ຊິໄດ້ລົງມານຳທາງ ສົມເດັດພະສາສະດາພະສຳມາພະພຸດທະເຈົ້າ ຄືໂຄຕະມະ ຊິໄດ້ລົງມາຕໍ່ເຕີມບຸນບາລະມີຊາດທີ 10 ຂອງພະອົງ. ແລ້ວຝາກຝັງໃຫ້ຂ້າພະເຈົ້າເປັນຄົນເບິ່ງແຍງທ່ານເທວະມິມິດໂທ ຊິລົງມາແດນມະນຸດ. ຂ້າພະເຈົ້າໄດ້ຮັບປາກນຳພະອິນທາເຈັດພະອົງວ່າຊິປົກປ້ອງພະອົງ ເອົາຊີວິດຂ້າພະເຈົ້າ ປະກັນຄວາມສັນຍາຕໍ່ພະອົງ. ຫຼັງຈາກນັ້ນຂ້າພະເຈົ້າກໍບໍ່ຄິດວ່າພະອິນທາອົງທີເຈັດຊິໄດ້ລົງມາເກີດເປັນລູກຂອງຂ້າພະເຈົ້າ. ຂ້າພະເຈົ້າໄດ້ປະຊຸມວ່າຊື່ເທວະມິມິດໂທມ່ວນ ຖືກຈິດຖືກໃຈຂ້າພະເຈົ້າ. ຂ້າພະເຈົ້າຈົດຈຳຊື່ນີ້ມາ. ຖ້າໄດ້ລູກຊາຍ ຂ້າພະເຈົ້າຊິໃສ່ນາມຊື່ນີ້ເປັນລູກຂ້າພະເຈົ້າ. ຕໍ່ມາບໍ່ນານເມຍຂອງຂ້າພະເຈົ້າໄດ້ທ້ອງລູກຊາຍຜູ້ທີສາມ 3 ພັນສາຈັ່ງໄດ້ຄອດ. ທ່ານຜູ້ມີອາຍຸທັງຫຼາຍ, ລູກຊາຍຜູ້ທີສາມຄອດອອກມາ ເປັນຄົນບໍ່ຄືໝູ່. ເປັນຄົນຄົບອາການ 32 ແຕ່ມີການຕໍ່ເຕີມອາການ 33 ຄືຫາງ. ຫາງເປັນນາກ ໂຕເປັນຄົນ. ຂ້າພະເຈົ້າຮັກແພງຫຼາຍລູກຜູ້ນີ້ ເພາະວ່າເກີດມາບໍ່ຄືໝູ່. ຂ້າພະເຈົ້າແພງລູກສ່ຳດວງຕາດວງໃຈຂອງຂ້າພະເຈົ້າ. ບໍ່ໄດ້ໃຫ້ລົງນ້ຳລົງໃນ ໃຫ້ສະໜົມກຸມມະວັງ ລ້ຽງຢູ່ຕຳໜັກໃນ. ທ່ານຜູ້ມີອາຍຸທັງຫຼາຍ, ລູກຊາຍຂອງຂ້າພະເຈົ້າເກີດມາອາຍຸ 2 ປີ ຝົນບໍ່ຕົກ. ບ້ານເມືອງແດນຊົມພູເກີດຄວາມທຸກຮ້ອນ ລຳບາກກາກກຳ ອຶດຢາກ ທຸກຍາກຫິວ. ແລ້ວທະຫານເສນາໄດ້ເຂົ້າມາທູນຂ້າພະເຈົ້າ, ພວກທີ່ຂຶ້ນໄປເບິ່ງຊົນນະບົດແດນຊົມພູ ວ່າຊາວແດນຊົມພູອຶດຢາກທຸກຍາກ ຝົນບໍ່ຕົກ. ຂ້າພະເຈົ້າຍັງບໍ່ເຊື່ອຜູ້ໃດ, ຍັງຕັດສິນໃຈບໍ່ໄດ້. ທູນຫຼາຍຄັ້ງຫຼາຍຄາວ, ຂ້າພະເຈົ້າເລີຍໄປເອົາໂຫນຫຼວງໃນຕຳໜັກໃນ ມາທຳນາຍທາຍທັກລູກຊາຍຄົນທີສາມຂອງຂ້າພະເຈົ້າ. ເທວະມິມິໂທ ລູກຂອງຂ້າພະເຈົ້າເກີດມາໄດ້ອາຍຸ 2 ປີ, ຝົນບໍ່ຫ້ວຍຮ່ຳພື້ນ, ພັດທະພີພື້ນຕ່ຳ, ຊາວແດນຊົມພູເກີດເດືອດຮ້ອນ, ເມືອງບ້ານບໍ່ຊຸ່ມເຢັນ. ຂ້າພະເຈົ້າເລີຍໄປເອົາໂຫນມາທຳນາຍໃຫ້ເທວະມິມິໂທ ຊິເປັນຄົນດີບໍ່ຫຼືຊົ່ວ ຫຼືຊິເກີດເດືອດຮ້ອນດີຮ້າຍສ່ຳໃດ. ພໍໂຫນມາເຖິງແລ້ວ, ໂຫນເລີຍລົງເລກຕັ້ງສາມເທື່ອເກີດເປັນສູນ. ຂໍເດຊະພະອົງທ່ານ ກະສັດຕາສຸວັນນະ ເຈົ້ານາໂຄ ພະຍານາຄະລາດ, ຜູ້ຂ້າລົງເລກຕັ້ງເກນຊະຕາບອກບົ່ງ ວ່າພະອົງເທວະມິມິໂທນາກນ້ອຍ ຕ້ອງໄດ້ເອົາລ່ອງນ້ຳ ເມືອງບ້ານຈັ່ງຊຸ່ມເຢັນ. ຄືມາເປັນແນວນີ້ ເທວະມິມິໂທລູກພໍ່, ໂຫນເອີຍໂຫນ, ຊິເອົາເທວະມິມິໂທລູກຂອງຂ້າ ຍັງໂຕເດີນ້ອຍໆ, ຊິເອົາເດີລ່ອງນ້ຳໄປນັ້ນ ແມ່ນບໍ່ໃຫ້ລ່ອງແທ້ໆ, ບໍ່ໃຫ້ລ່ອງແພ. ເພາະວ່າລູກຂອງຂ້າເທວະມິມິໂທຍັງໄວໜ້ອຍຢູ່. ໂຫນເອີຍ, ເອົາແນວອື່ນແທນໄດ້ບໍ່ລະເຈົ້າໂຫນເຖົ້າ ໃຫ້ວ່າເບິ່ງດູ. ໂຫນເຂົາໄດ້ປາກກ່າວຕ້ານ ຄ້ານຕອບໄດ້ທັນການ. ຂໍເດຊະພະອົງທ່ານ ກະສັດຕາສຸວັນນະ ເຈົ້ານາໂຄ ພະຍານາຄະລາດ, ຜູ້ຂ້າລົງເລກຕັ້ງເກນຊະຕາບໍ່ມີພາດ. ເລື່ອງເຈົ້າຊາຍເທວະມິມິໂທນາກນ້ອຍ ຫາກມີບຸນບາລະມີເລີດລ້ຳ ກຳບັງໄວ້ຊົ່ວຄາວ. ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້າໄດ້ຍິນໂຫນເວົ້າແລ້ວ, ລູກຂອງຂ້າພະເຈົ້າກໍຍັງນ້ອຍ, ແຕ່ແກ້ໄຂຫຍັງບໍ່ໄດ້. ຂ້າພະເຈົ້າໃຈສັ່ນໃຈເສັ່ນ, ຕົກໃຈ, ສ່ຳຖອດດວງຕາດວງໃຈຂອງຂ້າພະເຈົ້າ. ຂ້າພະເຈົ້າເລີຍກ່າວວ່າ ໂຖ ມາຄືເປັນແນວນີ້? ເທວະມິມິໂທ ລູກພໍ່ເອີຍ ໂຕເຈົ້າຍັງນ້ອຍໆ ມາຄືຊິໄດ້ຈາກພໍ່ໄປ. ຂ້າພະເຈົ້ານາໂຄ ໄດ້ອຸ້ມເອົາເທວະມິມິໂທມາຂຶ້ນນັ່ງເຝົ້າຂ້າພະເຈົ້າ. ສ່ວນນາຄີແມ່ຈຳເຈົ້າອຸ້ມເອົາວາງທາງຫົວ, ອ້າຍນາຄາກອດເອົາຮ່າງຮອດບໍ່ວາງລົງໄດ້. ສາມພະອົງພາກັນໄຫ້ ເສຍໃຈໄຫ້ກິ້ງເກືອກ. ເທວະມິມິໂທເອີຍ ໂຕກໍຍັງນ້ອຍໆເນາະລູກເນາະ ຄືຊິໄດ້ຈາກນີ້. ໃນຕອນນັ້ນເທວະມິມິໂທບໍ່ຮູ້ຈັກເຫດເລື່ອງ ຈັກເປັນເລື່ອງແນວໃດ ບໍ່ຈັກໄພອັນຕະລາຍສິ່ງໃດພໍດີ ມີແຕ່ແນມເບິ່ງໜ້ານາຄາອ້າຍຜູ້ໃຫຍ່ ແນມເບິ່ງໜ້າແມ່ນາຄີ ແນມເບິ່ງໜ້າພໍ່ນາໂຄ ແຈ່ມເຈົ້າ ເທວະໂຕນ້ອຍໆນອນເຝົ້າຫຼິ້ນຢູ່ເສີຍ. ເທວະຈັບເອົາໄດ້ຫາງມາພັນໂຕສາມຮອບ ພາດບ່າໄວ້ ເລີຍກ້າວຍ່າງໄປ ໄປຫາຫຼິ້ນນຳເພື່ອນຢູ່ເສີຍ. ພໍແຕ່ເລີຍມາແລ້ວ 7 ວັນກໍພົ້ນຜ່ານ. ຂ້າພະເຈົ້ານາໂຄປາກກ່າວຕ້ານ ຈາເວົ້າຕໍ່ເມຍ ບອກວ່າ ນາຄີເອີຍ ມື້ນີ້ຊິໄດ້ປັດສຸມຮອນວິສຸກຳເທວະໂລກ ຊິໄດ້ໃຫ້ພວກທະຫານໃຫຍ່ນ້ອຍ ໃຫ້ເຂົາພາກັນຂຶ້ນເຝົ້າມິມົນເຈົ້າພໍ່ພະອິນ ໃຫ້ມິມົນເທວະບຸດພ້ອມ ທັງພົມພ້ອມພຳ ທັງແທ່ນຫຼໍ່ແທ່ນຫຼວງ ແທ່ນພໍ່ເຖົ້າ ໃຫ້ລົງມາພ້ອມພຳກັນ ໃຫ້ເຂົາທູນກ່າວຕ້ານ ຈາຕໍ່ພະອິນທາ ບອກວ່ານາໂຄຢາກຮູ້ເລື່ອງ ຊິເປັນເລື່ອງແນວໃດ? ເລື່ອງເຈົ້າຊາຍເທວະມິມິໂທ ໃຫ້ມິມົນພະອິນທາລົງມາຕັດສິນໃຈ ໃຫ້ເບິ່ງດູ ໃຫ້ມັນແຈ້ງ. ເລີຍແຕ່ງທະຫານໃຫ້ຊູແຍງໄປກ້ຳເມືອງບາດານໄປເຕືອນປ່າວ ໃຫ້ທະຫານເສນາພວກພະຍາມາເຂົ້າເຝົ້າ ນັ່ງຟັງເພິ່ນເວົ້າເບິ່ງດູ. ພໍແຕ່ມາພ້ອມໃຈກັນເບິດແລ້ວ ກໍເລີຍປັດສຸມຮອນ ລົງມາຕີພ້ອມໃຈກັນຊຸຢ່າງ. ພະອິນທາປາກກ່າວຕ້ານ ຖະແຫຼງຊີ້ສັ່ງການ ບອກວ່າ ຕັດໃຈຊາເດີທ່ານກະສັດຕາ ສຸວັນນະ ເຈົ້ານາໂຄ ພະຍານາຄະລາດ. ເລື່ອງເຈົ້າຊາຍເທວະມິມິໂທ ຫາກມີບຸນບາລະມີເລີດລ້ຳ ປັນຍາກວ້າງແປດຜາຍ. ອົງເທວະທ່ານນັ້ນໄດ້ລ່ວງຍ້າຍມາແຕ່ຊັ້ນສະຫວັນໃຫຍ່ດາວະດຶງພຸ້ນເດີ. ທ່ານເປັນພະອິນທາອົງທີເຈັດ ໄດ້ສະເດັດລົງມາຊ່ອຍເຫຼືອຄົນເມືອງໃຕ້. ທ່ານເທວະມິມິໂທ ທ່ານໄດ້ລົງມາເກີດໄວ້ ດູແລຄົນແດນຊົມພູມະນຸດໂລກ. ບາດຫາຄົນແດນຊົມພູເກີດເດືອດຮ້ອນ ພໍທ່ານໄດ້ເບິ່ງແຍງ. ທ່ານນາໂຄ ເຈົ້າຢ່າໄດ້ໂຕ້ແຍ້ງຂັດຄ້ານຊິເສຍແຜນໄດ້ເດີ. ເລື່ອງເຈົ້າຊາຍເທວະມິມິໂທ ອົງນາໂຄເຈົ້າຕ້ອງຕັດສິນໃຈເອົາລ່ອງແພໄປມັນໄດ້. ໃຫ້ລ່ອງລົງໄປທາງໃຕ້ ໄປຮອດແຄວ້ນເມືອງໃດ ພໍໄດ້ທັນໄດ້ຊ່ອຍ. ແຄວ້ນໃຫຍ່ໆນ້ອຍໆ ບາດຫາຄົນແດນຊົມພູເດືອດຮ້ອນ ພໍທັນໄດ້ເບິ່ງແຍງ. ຂ້າພະເຈົ້າໄດ້ຍິນພະອິນທາປາກກ່າວຕ້ານ ຕັດສັ່ງບັນຊາການ ພໍປານມີລູກສອນ 10,000 ດວງມາແທງເນື້ອ. ໃນຫົວໃຈຂອງຂ້າພະເຈົ້າ ນາໂຄຈົນໄຫວຫວັ່ນ, ຫົວໃຈຂາດສະບັ້ນ ເປັນລົມລົ້ມທ້າວລົງ. ເພື່ອຊິຟື້ນຄືນມາໄດ້ ໜັກຫົວໃຈປານຫີນກ້ອນ ຫີນສິລາມາແຂນຖ່ວງ, ຫ່ວງນຳລູກອ່ອນນ້ອຍ ມິດໂທເຈົ້າທີ່ຈາກໄປ. ແສນອາໄລນຳເຈົ້າ ນາຄີນາງນາດ, ມີແຕ່ໄຫ້ເກືອກິ່ງ ຍົມຍ້ອຍຫຼັ່ງນ້ຳຕາ. ຕັດໃຈຊາເດີຫຼ້າ ນາຄີນ້ອຍອ່ອນ, ພະອິນທາເພິ່ນຫາກຕັດສັ່ງໃຊ້ ບໍ່ມີໃດປ່ຽນແປງ. ຈັກຊິເຮັດແນວໃດແລ້ວ, ບໍ່ມີແນວຊິໄດ້ຊ່ອຍລູກແລ້ວ ເມຍເອີຍ. ຕັດໃຈຊະເດີນາຄີເດີ, ເຮົາຊິທານລູກນ້ອຍ, ໃຈເຈົ້າຢ່າໜຽວວອນ. ບໍ່ເປັນຫຍັງດອກເດີຫຼ້າ ນາຄີນາງນາດ, ນາໂຄຊິສ້າງແພນ້ອຍໆ ມັດແໜ້ນໆ ບໍ່ມີໃດໃຫ້ເລົາເພ. ນາໂຄຊິສ້າງແພນັ້ນ ສ້າງຕັ້ງແຕ່ຄົນດຽວ, ບໍ່ໃຫ້ໃຜມາບ່າຍຮ່ວມນຳພໍດີ. ພໍເຖິງ 7 ວັນແລ້ວ ເຖິງຍາມແພຊິໄຫຼລ່ອງ, ຂ້າພະເຈົ້າກະສັດຕາ ສຸວັນນະ ເຈົ້ານາໂຄພະຍານາຄະລາດ ໄດ້ອຸ້ມເອົາມິດໂທລູກອ່ອນນ້ອຍໄປຂຶ້ນນັ່ງແພ. ພວກທະຫານພະຍາມາຫຼາຍແຂນ ເມືອງບາດານມາລໍສົ່ງ. ເທວະມີມິດໂທ ໄດ້ດີໃຈຍົງໆ ດີຄືກັນ ຊິໄດ້ໂຕນໂງ່ນຫີນຫຼິ້ນ ລອຍນ້ຳໃຫ້ຊຸ່ມເຢັນ. ເທວະມີມິດໂທ ນັ່ງຢູ່ແພຫົວຍິ້ມເປີຍ ເຊີຍຫຼິ້ນຢູ່ແພ. ຂ້າພະເຈົ້ານາໂຄ ກັບນາຄານາຄີ ພາກັນເຮຫົນໄຫ້ ເສຍປະໄທໄຫ້ຮ່ຳ, ກອດເອົາແພນ້ອຍໆ ບໍ່ມີໃຜໃດລະຫວ່າງ. ຂ້າພະເຈົ້ານາໂຄປາກກ່າວຕ້ານ ເວົ້າຕໍ່ເທວະມີມິດໂທ, ເທວະມີມິດໂທລູກພໍ່ເອີຍ, ເຈົ້າມາຄືງາມລົ້ນ ຄົນໃນເມືອງພັດທະພີ ບໍ່ມີໃຜງາມທໍ່ລູກພໍ່ແລ້ວ. ເອິກເຈົ້າກະຜຶງ ທ້າຍກະຜາຍ, ແອວກະກິວອ່ອນແອ່ນ, ຜິວພັນງາມເລີດລ້ຳ ທຽມເທົ່າພໍ່ພະອິນ. ສ່ວນວ່າຮ່າງເຈົ້ານັ້ນກະງາມເລີດເຫຼືອຫຼາຍ ລູກຊາຍເອີຍ, ເກັດເປັນເພັດເຈັດສີ ມະນີເຈັດແສງ, ລວດລາຍກະງາມແທ້. ພວກນາກໜໍ່ເມືອງນ້ຳ ບໍ່ມີໃຜຊິງາມທໍ່ລູກພໍ່ແລ້ວ. ເທວະມີມິດໂທລູກພໍ່, ເຈົ້າຫາກງາມກະດໍ້ ງາມແທ້ອີ່ຫຼີ. ບໍ່ເປັນຫຍັງດອກເດີຫຼ້າ ເທວະມີມິດໂທລູກພໍ່, ລູກມີບຸນກະດໍ້ ພໍ່ຈັ່ງໃຫ້ລ່ອງແພ. ພໍ່ນາໂຄຂອງເຈົ້າໄດ້ສ້າງແພນ້ອຍໆ ໃຫ້ລູກລ່ອງຕາມກະແສ. ຖ້າຜູ້ໃດມີບຸນສູງ ຈັ່ງຊິຫຼຽວເຫັນເຈົ້າ. ຖ້າຜູ້ໃດໄດ້ອຸປະຖຳລ້ຽງ ເທວະມີມິດໂທ ຊິມີບຸນຫຼາຍກວ່າໝູ່. ບຸນຊິຊູຊ່ວຍຄ້ຳນຳຍູ້ ຜູ້ເຂົາລ້ຽງສູ່ສະຫວັນ. ສ່ວນປອກຂາເຈົ້ານັ້ນ ພໍ່ໄດ້ຕີທອງຄຳໃຫ້ທັງສອງຂ້າງ, ຂ້າງລະ 5 ກິໂລກວ່າ. ຊຸບໃສ່ຂາເທວະມີມິດໂທລູກອ່ອນນ້ອຍ, ທັງລາວຕີຂໍ້ໂສ້ ມັດຂາໄວ້ ໃສ່ກອງແພ. ສ່ວນປອກຂາເຈົ້ານັ້ນ 16 ປີຊິຖອນອອກເດີລູກເດີ. ພໍ່ນາໂຄໄດ້ປຸກເສກມັດໃຫ້ແໜ້ນໆ ແຂງໄວ້ດັ່ງຫີນ. ເທວະມິມິດໂທ ລູກພໍ່ເອີຍ, ເຈົ້າຢ່າແດະ ເຈົ້າຢ່າດີ້ນ, ຢ່າໄຫ້ຮ່ຳຢູ່ໃນແພເດີລູກເດີ. ແມ່ນຊິເກີດໄພອັນຕະລາຍແນວໃດ, ໃຫ້ລູກນອນຢູ່ເສີຍ ຢູ່ໃນແພນ້ອຍ. ສ່ວນວ່າແພຂອງເຈົ້າ, ພໍ່ໄດ້ເຮັດບ່ອນສົ້ນ ຫົວຫ່າງຂ້າງລະເມັດໜຶ່ງ. ທາງກາງແພ ພໍ່ໄດ້ເຈາະປ່ອງໄວ້ ພໍໄດ້ລູກຢ່ອນຮ່າງ. ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້າໄດ້ລ່ອງແພລູກໄປ, ແພເທວະມິມິດໂທ ກໍເລີຍໄຫຼໄປຕາມທາງ, ໄປຕາມຫວ່າງໜອງກະແສ. ເທວະມິມິດໂທຍົກມືລາ, ພ້ອງດີໃຈຫົວແຍ້ມ. ນາງນາຄີແນມເບິ່ງໜ້າ, ເທວະມິມິດໂທ ລູກອີ່ແມ່ແພງເອີຍ, ເຈົ້າບໍ່ຮູ້ເມື່ອຂ້າງ ຄີງແຂ້ງຊິອອກໜໍ່ເນາະລູກເນາະ. ລູກບໍ່ຮູ້ເມື່ອຂ້າງ ຄີງຊ້າງຊິປົງໃບ. ແພເທວະມິມິດໂທໄຫຼລົງໄປໃຕ້, ລົມພັດໄປຍາວໆ, ແພໄຫຼໄປຈາວໆ, ຮອຍສົ້ນກໍບໍ່ເຫັນ. ມາຄືເປັນແນວນີ້, ເທວະມິມິດໂທ ລູກແມ່ແພງເອີຍ, ໂຕເຈົ້າຍັງນ້ອຍໆ, ສັ່ງມາໄດ້ຈາກແມ່ໄປ. ກຳພິສັງຂອງເຈົ້າ, ເວນພິສັງຂອງລູກ, ເຊືອກຜູກຄໍກໍແມ່ນເຈົ້າ, ນາຄີໄຫ້ຈົມນ້ຳ. ຍາມລຸກຄ່ຳຢາກກິນເຂົ້າ, ແມ່ນຜູ້ໃດຊິປ້ອນນ້ຳລູກເດ? ຍາມລູກຫິວຢາກຈູ້, ນົມນັ້ນບໍ່ໄດ້ກິນ. ເຖິງຍາມກິນຍາມນອນນັ້ນ, ໃຜຊິຜືຜ້າຫົ່ມໃຫ້ລູກນໍ? ໃຜຊິຄຸມຜ້າຕຸ້ມ ພໍໄດ້ລູກອຸ່ນກາຍ? ທ່ານຜູ້ມີອາຍຸ, ນາຄີໄຫ້ລຳເພິງລຳພັນ ນຳລູກຊາຍຄົນສຸດທ້ອງ ພ້ອມທັງຂ້າພະເຈົ້າ ພະຍາຍາມໂອບອ້ອມອາລີໃຫ້ນາຄີຕັດສິນໃຈ, ແຕ່ຂ້າພະເຈົ້າກໍຄິດຮອດລູກຊາຍ ແທບໃຈຊິຂາດຄືກັນ, ແຕ່ກໍຕັ້ງສະຕິໄດ້. ຂໍໃຫ້ທ່ານຜູ້ມີອາຍຸຟັງຂ້າພະເຈົ້າຊິເລົ່າເລື່ອງນາຄີໂອດຄວນນຳລູກຊາຍ. ຄິດໄປມານາຄີພໍຢາກຕາຍຊະຊ້ຳ, ຕາຍນຳລູກອ່ອນ, ຫົວໃຈຂາດສະທ້ອນ, ເປັນລົມລົ້ມທ້າວລົງ. ຂ້າພະເຈົ້າກະສັດຕານາໂຄ ໄດ້ໂຈມເອົາຫົວນ້ອງນາຄີເມຍມິງ. ຢ່າມາຮ້ອງຮ່ຳໄຫ້ ຊິອິດຫຼ້າເມື່ອຍຫຼາຍ. ຈັກຊິເຮັດແນວໃດແລ້ວ, ບໍ່ມີແນວຊິຄິດຊ່ອຍແລ້ວ ນາຄີເອີຍ. ລູກກະໄຫຼລ່ອງນ້ຳ, ບໍ່ມີໄດ້ຕ່າວຄືນ. ຟື້ນຂຶ້ນມາສະເດີຫຼ້າ ນາຄີນາງນາກ, ເຮົາໄດ້ທ່ານລູກນ້ອຍ, ໃຈເຈົ້າຢ່າໜຽວວອນ. ໃຫ້ຄືນມາສະທ້ອນ, ຄືນມາຫານາໂຄ, ຜົວເຈົ້າໄດ້ລໍຢູ່. ເຈົ້າຢ່າຮ້ອງຮ່ຳໄຫ້ ຊິອິດຫຼ້າເມື່ອຍຫຼາຍ. ອີກບໍ່ນານດອກເດີຫຼ້າ ນາຄີນາງນາກ, ເທວະມິມິດໂທ ຮັກຊິກັບຕ່າວໂຂງ ມາເມືອງບ້ານແຫ່ງບາດານ. ເຮົາກັບຄືນເມືອບ້ານ ເມືອງບາດານ ບ່ອນເນົາຢູ່, ເມືອປົກຄອງສືບສ້າງ ບາດານເຈົ້າແຫ່ງເມືອງ. ນາຄີຍັງບໍ່ຮູ້ເມື່ອຄ້າງ ຊິຟື້ນໂຕມາເວົ້າຕໍ່. ຈັບເອົາຫົວນາຄີມາກອດອູ້ມ ຍົກນາງຂຶ້ນໃສ່ເຜົາ. ຄືນມາຊາເດີເຈົ້າ ນາຄີເມຍຜີ ຢ່າສູ່ຮ້ອງຮ່ຳໄຫ້ ໃຫ້ຄືນເມືອບ້ານແຫ່ງບາດານ. ຊິໄດ້ໂຈະລົງໄວ້ນາໂຄໄວ້ນີ້ກ່ອນ ລໍຟັງຕອນຕໍ່ໜ້າ ເທວະມີມິດໂທນ້ອຍ ຈັ່ງຊິໄດ້ຕໍ່ກ່ອນ. ທ່ານຜູ້ມີອາຍຸ ຂ້າພະເຈົ້າໄດ້ລ່ອງນ້ຳລູກຊາຍໄປແລ້ວ ສ່ຳກັນກັບຈິດໃຈຂ້າພະເຈົ້າຕາຍໄປແລ້ວເຄິ່ງຄີງ. ເມຍຂອງຂ້າພະເຈົ້າສະບັບສະໝອງ ຂ້າພະເຈົ້າໄດ້ອູ້ມເອົານາຄີກັບບາດານ. ປະຫວັດຂອງຂ້າພະເຈົ້າຂໍໄດ້ໂຈະໄວ້ພຽງແຄ່ນີ້ສາກ່ອນ. ຈັ່ງລໍຟັງເທວະມີມິດໂທ ເຫດການລ່ອງແພໄປແລ້ວ ຊິເປັນຈັ່ງໃດນັ້ນ ຂໍເຊີນທ່ານຈົ່ງຮັບຟັງ ເຈົ້າຊາຍເທວະມີມິດໂທ ຊິຕໍ່ເຕີມປະຫວັດຂອງເຂົາເອງ. ສຸກສະບາຍດີ.